ບົດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳສຸພາສິດທີ່ວ່າ ຄຳຄາລົ້ນ ຄົດຂອດເປັນແຫວນ ສີແດງສຸກກໍເພາະມີຫົວແກ້ວ. ແນວຄົນຮູ້ວິຊາດີຫຼາຍຢ່າງ ກິລິຍາຊ່ວຍຍູ້ຊູຂຶ້ນຈຶ່ງຄ່ອຍເຮືອງ. ພວກເຮົາຮູ້ດີນຳກັນແລ້ວວ່າ ວັດຖຸໃດໆກໍຕາມຈະມີຄ່າສູງນັ້ນ ມັນຂຶ້ນຢູ່ກັບການຕົບແຕ່ງ, ປ່ຽນແປງຮູບປະພັນຈາກອັນເກົ່າໄປເປັນອັນໃໝ່, ເຮັດໃຫ້ມີຄຸນຄ່າງາມ, ໝັ້ນໜຽວ ເພື່ອໃຫ້ຄົນນິຍົມຊົມຊອບ. ເຊິ່ງບໍ່ຕ່າງຫຍັງກັບຄົນເຮົາ ເມື່ອມີຄວາມຮູ້ຄວາມສາມາດແລ້ວ, ມີຄວາມສະຫຼຽວສະຫຼາດ, ມີຫົວຄິດປະດິດສ້າງ ຈະມີຄຸນຄ່າໄດ້ ກໍຕໍ່ເມື່ອຮັບໃຊ້ແກ່ສັງຄົມໄດ້ຢ່າງຖືກຕ້ອງ, ມີຜົນສັກສິດເປັນຈິງໃຫ້ແກ່ສັງຄົມ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ຄຳຄາລົ້ນ ຄົດຂອດເປັນແຫວນ ສີແດງສຸກ ກໍເພາະມີຫົວແກ້ວ. ແນວຄົນຮູ້ວິຊາດີຫຼາຍຢ່າງ ກິລິຍາຊ່ວຍຍູ້ຊູຂຶ້ນຈຶ່ງຄ່ອຍເຮືອງ. ຊາດລາວເຮົາເປັນຊາດໜຶ່ງທີ່ມີຄວາມອຸດົມຮັ່ງມີໄປດ້ວຍຊັບພະຍາກອນທຳມະຊາດອັນລ້ຳຄ່າ, ເຊິ່ງມັນມີຄວາມສຳຄັນໃນການຮັບໃຊ້ໃນການດຳລົງຊີວິດຂອງຄົນເຮົາ. ວັດຖຸສິ່ງຂອງທີ່ກ່າວມາຂ້າງເທິງນັ້ນ ລ້ວນແຕ່ມີຄຸນຄ່າລາຄາທີ່ແຕກຕ່າງກັນ. ບາງຊະນິດກໍຕົກຕ່ຳ, ທັງນີ້ກໍເນື່ອງຈາກວັດຖຸແຕ່ລະຊະນິດແມ່ນມີຮູບປະພັນບໍ່ຄືກັນ. ດ້ວຍເຫດຜົນດັ່ງກ່າວ, ລົດສະນິຍົມຂອງຜູ້ຊົມໃຊ້ແມ່ນເປັນໄປຕາມຈິດໃຈຂອງຄົນລາວ. ເມື່ອເວົ້າລວມແລ້ວ, ບໍ່ວ່າວັດຖຸໃດໃນໂລກນີ້ ລ້ວນແຕ່ມີຄຸນຄ່າຕໍ່ກັບການດຳລົງຊີວິດເຮົາ. ແຕ່ພວກເຮົາມາເວົ້າເຖິງຄຳວ່າຄຳ, ມັນແມ່ນວັດຖຸຊະນິດໜຶ່ງທີ່ມີຄຸນຄ່າສູງ, ສາມາດດຶງດູດເອົາຄວາມນິຍົມຊົມຊອບຂອງຜູ້ຊົມໃຊ້ໄດ້ຫຼາຍຢ່າງ ແລະ ໄດ້ຫຼາຍກວ່າໝູ່, ເພາະວ່າມັນແມ່ນໂລຫະຊະນິດໜຶ່ງທີ່ບໍ່ສາມາດເປັນໝ້ຽງ ເຖິງວ່າຈະຕົກຢູ່ຫົນແຫ່ງໃດກໍຕາມ, ແຕ່ມັນກໍຍັງຮັກສາຄວາມສົດໃສເງົາງາມຢູ່ຄືເກົ່າ. ດັ່ງນັ້ນ, ສຸພາສິດຕອນໜຶ່ງທີ່ວ່າ ແກ້ວຕົກລ້າງ ແກ້ວບໍ່ໝອງ, ທອງແດງຕົກລ້າງ ທອງແດງບໍ່ເສົ້າ. ດັ່ງນັ້ນ, ບໍ່ວ່າໃຜໆກໍປາດຖະໜາຢາກໄດ້, ຢາກມີ, ຢາກຄອບຄອງເປັນເຈົ້າຂອງ ເພື່ອຄວາມສຸກສົມຫວັງໃນຊີວິດຂອງຕົນ. ຕໍ່ກັບວັດຖຸທີ່ກ່າວມານັ້ນ, ຖ້າຫາກສົມທຽບໃສ່ຄົນເຮົາແລ້ວ, ເໝືອນກັບຄົນທີ່ມີຄວາມຮູ້, ຄວາມສາມາດ, ສະຫຼຽວສະຫຼາດ, ມີຫົວຄິດປະດິດສ້າງ ແລະ ມີຄຸນສົມບັດທັດສະນະຖືກຕ້ອງ, ພ້ອມທັງປະຕິບັດໜ້າທີ່ສຳເລັດຜົນ, ຄົນຜູ້ນັ້ນກໍຖືວ່າເປັນຄົນທີ່ມີຄຸນຄ່າສູງຢູ່ໃນສັງຄົມ. ຄຳທີ່ກ່າວມາຂ້າງເທິງນັ້ນ ຍັງບໍ່ທັນພຽງພໍ, ພວກເຮົາມາເຍືອງເບິ່ງຄືນກັບຄຳສຸພາສິດນັ້ນອີກເທື່ອໜຶ່ງວ່າ, ຄຳວ່າ ຄຳຄາລົ້ນ ຄົດຂອດເປັນແຫວນ ສີແດງສຸກເພາະມີຫົວແກ້ວ. ດັ່ງນີ້ແລ້ວພວກເຮົາກໍຮັບຮູ້ແລ້ວວ່າ ຄຳໃນເບື້ອງຕົ້ນຍັງບໍ່ໄດ້ເຈຍລະໄນ ຫຼື ຫຼໍ່ຫຼອມ, ບໍ່ທັນມີຮູບປະພັນສວຍສົດງົດງາມແນວໃດເລີຍ. ແຕ່ພໍເມື່ອຄົນເຮົານຳໄປໝູນໃຊ້ເປັນເຄື່ອງເອ້ຢອງຕ່າງໆ, ກໍຈຶ່ງກາຍມາເປັນຮູບຄຳປະພັນອັນສວຍສົດງົດງາມ ເຊັ່ນວ່າ ເອົາໄປຜະລິດເປັນແຫວນໃສ່ກ້ອຍ, ເປັນສ້ອຍໃສ່ຄໍ ແລະ ອື່ນໆ ເພື່ອເພີ່ມສີສັນສວຍສົດງົດງາມໃຫ້ແກ່ຄົນເຮົາ. ອັນນີ້ມັນກໍປະກອບດ້ວຍຫຼາຍບັນຫາເຂົ້າໃສ່ກັນ, ເປັນຕົ້ນວ່າ ແຫວນທີ່ບໍ່ມີຫົວແກ້ວມາໃສ່ຕື່ມ, ຮູບປະພັນກໍຈະບໍ່ເດັ່ນຊັດເທົ່າທີ່ຄວນ. ຕໍ່ກັບບັນຫາທີ່ກ່າວມານີ້ກໍດັ່ງດຽວກັບຄົນເຮົາ, ຖ້າມີຄວາມຮູ້ຄວາມສາມາດ, ຫາກຂາດຄຸນສົມບັດແລ້ວກໍຖືວ່າໃຊ້ການບໍ່ໄດ້. ອັນນີ້ກໍສະແດງຈະແຈ້ງທີ່ສຸດແລ້ວກ່ຽວກັບຄວາມຮູ້ຄວາມສາມາດ, ຄຸນສົມບັດ. ເພາະວ່າຄຸນສົມບັດແມ່ນປັດໄຈຕົ້ນຕໍ ແລະ ກໍແມ່ນໄມ້ລາວັດແທກເຖິງຈິດໃຈການເຄື່ອນໄຫວດຳລົງຊີວິດຂອງຄົນເຮົາ. ສະນັ້ນ, ບັນຫາທີ່ກ່າວມາຂ້າງເທິງນັ້ນ ມັນມີການພົວພັນກັນຢ່າງສະໜິດແໜ້ນ, ບໍ່ສາມາດແຍກອອກຈາກກັນໄດ້ຢ່າງເດັດຂາດ. ດັ່ງນັ້ນ, ມາຮອດນີ້ມັນຈຶ່ງເໝາະສົມກັບຄຳສຸພາສິດທີ່ວ່າ ຄືຄົນຮູ້ວິຊາດີຫຼາຍຢ່າງ, ກິລິຍາຊ່ວຍຍູ້ຊູຂຶ້ນກໍຈຶ່ງເຮືອງ. ນີ້ເມື່ອມາສັງລວມເບິ່ງແລ້ວ ລະຫວ່າງຄຳ ແລະ ຄົນທີ່ມີຄຸນຄ່າ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດ ແມ່ນມີຄວາມໝາຍຍອດຍິ່ງຢູ່ໃນສັງຄົມ. ເຊັ່ນວ່າ ທ່ານໄກສອນ ພົມວິຫານ, ທ່ານສຸພານຸວົງ ແລະ ຜູ້ນຳທ່ານອື່ນໆ. ບັນດາຜູ້ນຳທີ່ກ່າວມານີ້ ລ້ວນແລ້ວແຕ່ເປັນຜູ້ມີຄວາມຮູ້ຄວາມສາມາດ, ມີທັດສະນະຄຸນສົມບັດອັນດີງາມ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີນ້ຳໃຈເອື້ອເຟື້ອເຜື່ອແຜ່ ແລະ ມີອຸດົມຄະຕິສູງສົ່ງ ຍ້ອນຄຸນງາມຄວາມດີຂອງເພິ່ນທີ່ໄດ້ນຳເອົາມາສົມບູນພູນສຸກມາໃຫ້ແກ່ປະເທດຊາດ. ດັ່ງນັ້ນ, ຊື່ສຽງຂອງທ່ານຈຶ່ງໂດ່ງດັງໄປທົ່ວໂລກ, ອັນເຮັດໃຫ້ປະຊາຊົນບັນດາເຜົ່າ ແລະ ຊາວຕ່າງດ້າວ ທ້າວຕ່າງແດນ ໄດ້ຈາລຶກບຸນຄຸນຂອງທ່ານໄວ້ໃນສ່ວນເລິກຂອງຫົວໃຈຕະຫຼອດໄປ. ກົງກັນຂ້າມກັບບາງຄົນທີ່ມີຄວາມຮູ້ຄວາມສາມາດ ແຕ່ຂາດຄຸນສົມບັດແລ້ວແມ່ນໃຊ້ການບໍ່ໄດ້ ເຊັ່ນວ່າ ກະຕ່າຍ, ບຸນອຸ້ມ, ພຸ້ຍ ຊະນານິກອນ. ຄົນຈາພວກນີ້ແມ່ນຄົນທີ່ບໍ່ດີ ບໍ່ມີຄຸນສົມບັດ, ເປັນຄົນຂາຍຊາດ, ຂາຍປະຊາຊົນ, ເປັນຄົນກະບົດຄົດລ້ຽວ, ຂາດນ້ຳໃຈມະນຸດສະທຳ. ສະເພາະນັກຮຽນພວກເຮົາຄວນເອົາໃຈໃສ່ໜ້າທີ່ການຮ່ຳຮຽນ ເພື່ອໃຫ້ກາຍເປັນຄົນທີ່ມີຄວາມຮູ້, ຄວາມສາມາດ, ມີທັດສະນະຄຸນສົມບັດ, ສິນທຳປະຕິບັດ ເພື່ອປະກອບສ່ວນເຂົ້າໃນການບູລະນະສ້າງສາ, ພັດທະນາປະເທດຊາດໃຫ້ມີຄວາມສວຍສົດງົດງາມ ແລະ ຮັ່ງມີເຂັ້ມແຂງ. ຈາກການອະທິບາຍພິສູດມາຂ້າງເທິງນັ້ນ, ພວກເຮົາອາດເວົ້າໄດ້ວ່າ ບັນຫາຄວາມຮູ້ຄວາມສາມາດຄຸນສົມບັດ ແມ່ນສິ່ງສຳຄັນ ແລະ ຈຳເປັນ, ທັງແມ່ນປັດໄຈຕັດສິນຊີ້ຂາດຜົນສຳເລັດຂອງວຽກງານ, ພ້ອມທັງເປັນສິ່ງປະເສີດເລີດລ້ຳ ເພື່ອປະດັບຕົນເອງໃຫ້ມີສະຫງ່າລາສີ ແລະ ມີກຽດສັກສີອັນເລື່ອງຊື່ລືຊາ. ດັ່ງນັ້ນ, ພວກເຮົາເປັນນັກຮຽນຈະຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຮູ້ຄວາມສາມາດ, ມີຄຸນສົມບັດ ເພື່ອໃຫ້ຕົນເອງ, ສັງຄົມ ແລະ ປະເທດຊາດມີຄວາມຮຸ່ງເຮືອງສີວິໄລ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.